ບາຍດີ, ຂ້າພະເຈົ້າຈະມາອະທິບາຍວິທີການກະກຽມໄຟລ໌ສຳລັບສອບເສັງທີ່ເປັນຮູບແບບ CSV. ກ່ອນອື່ນໝົດເຮົາຕ້ອງກະກຽມຕົວຂອງຖານຂໍ້ມູນເນາະ, ໂດຍໃຊ້ໄປຕັ້ງຊື່ໃຫ້ຖືກຕາມນີ້ເລີຍເນາະ, ຈະມີ Project ID ຕົວ P ໃຫຍ່ ID ຕົວໃຫຍ່ Student ID S ຕົວໃຫຍ່ ID ຕົວໃຫຍ່ Title ຕົວ T ໃຫຍ່ Student Name S ໃຫຍ່ N ໃຫຍ່ ແລ້ວກະ Student Surname S ໃຫຍ່ S ໃຫຍ່ ແລ້ວກະ N ໃຫຍ່ ວ່າເອກະສານຕ້ອງຖືກໄປນຳ. ແລ້ວກະ Project ID ນີ້ໝາຍເຖິງລະຫັດຂອງສູນສອບເສັງ ເຊິ່ງຈະມີສອງຕົວເລກ, ເຊິ່ງລະຫັດສູນສອບເສັງຈະແມ່ນຕົວນີ້ເນາະ. ເວລາທີ່ເຮົາຕັ້ງສູນສອບເສັງ ມັນຈະມີລະຫັດສູນສອບເສັງໃຫ້ຢູ່ເບື້ອງນີ້ ຫຼືວ່າຢູ່ເບື້ອງນີ້ເນາະ. ສະນັ້ນ Project ID ຕ້ອງມີຕົວເລກສອງໂຕ, ຕັ້ງຕົວເລກສອງໂຕ. ແຕ່ວ່ານີ້ Student ID ນີ້ແມ່ນເລກໂຕະນັກສອບ, ເລກໂຕະນັກສອບມັນຈະຕ້ອງມີຕົວເລກຢູ່ຫ້າຕົວ. ການຕັ້ງຄ່າຕົວເລກຕົວນີ້ແມ່ນຕັ້ງຢູ່ເມນູຕົວນີ້ເນາະ Numbers ນີ້ ແລ້ວເລື່ອນຈາກ General ເລືອກເອົາ Custom ແລ້ວຄລິກໃສ່ບ່ອນ General ແລ້ວກໍເລືອກເປັນເລກສູນ, ພິມເລກສູນຫ້າຕົວ. ກົດໂອເຄ ຖືວ່າຟໍແມັດຕົວນີ້ເຮົາຈະໄດ້ຕົວເລກຫ້າຕົວ. ເວລາເຮົາພິມຕົວເລກຕົວດຽວ ລະບົບມັນກໍຈະແປງເປັນຫ້າຕົວ. ແຕ່ເຮົາກໍລາກລົງມາເລີຍເນາະ. ເລກລະຫັດນັກຮຽນແມ່ນເອົາຕາມຕົວຈິງເນາະ, ແຕ່ວ່າຕົວຢ່າງນີ້ຂ້າພະເຈົ້າເຮັດໃຫ້ເປັນຕົວເລກທີ່ມີລຽງກັນ ມີແຕ່ຈຳນວນ 19 ຄົນນັ້ນ ກໍຈະມີຄຳນຳ ນີ້ກໍແມ່ນທ້າວນາງ ແລະ ອັນນີ້ກໍແມ່ນຊື່ນາມສະກຸນ. ເຮົາທາສີກວມເອົາ ແລ້ວເລືອກຂໍ້ມູນທັງໝົດກວມເອົາ. ຈາກນັ້ນເຮົາກໍກັນ Notepad ຂຶ້ນມາ ເປັນ Notepad+ ຫຼືວ່າ Notepad ທົ່ວໄປກໍໄດ້. ຈາກນັ້ນວາງຂໍ້ມູນລົງໄປ ໃຫ້ເຮົາທາສີແລ້ວກໍຄລິກບ່ອນວາງໃດໜຶ່ງ ຄລິກຂວາ Copy. ຈາກນັ້ນເຮົາກໍກົດ Ctrl H ເພື່ອທີ່ຈະປ່ຽນບ່ອນວາງທີ່ເຮົາທາສີ Copy ນັ້ນໂດຍເຄື່ອງໝາຍຈຸດ. ເລືອກປ່ຽນທັງໝົດ Replace All. ຖືວ່າການກະກຽມໄຟລ໌ CSV ກໍຖືວ່າໃກ້ຈະສຳເລັດ. ເຮົາຕ້ອງເຊບໄຟລ໌. ການເຊບໄຟລ໌ ເຮົາກໍເອົາໄປໄວ້ບ່ອນໃດທີ່ເຮົາຕັ້ງຊື່ຕາມສູນສອບເສັງ ສົມມຸດວ່າເຮົາສອນເທດສະບານແຂວງ. ນາມສະກຸນຂອງໄຟລ໌ນີ້ຕ້ອງແມ່ນ CSV ແລ້ວກໍກົດເຊບ. ຖືວ່າການກະກຽມໄຟລ໌ກໍຖືວ່າແມ່ນສຳເລັດ.